0309744535 ນະ. ໂອ້ ມັນກໍໂທມາໃສ່ແລ້ວ ມື້ນັ້ນກໍອາວມັນໂທມາກໍດີ. ໂດຍ. ນັ້ນພຽງຂອງຄົນບ້ານກັງນັ້ນ ເຮົາຮູ້ຈັກຄູ່ຄົນແລ້ວ. ໂດຍໆ. ມາເອົານຳແມ່ລາວວ່າ ເມຍໂຕນີ້. ວ່າຍັງຊິໄປເອົາຢູ່ດອກ ຈັກເຊັ່ນໃດ. ຍັງວ່າເມຍຂຶ້ນຮອດແລ້ວ ເຮົາກໍຍັງຊິນັ້ນຢູ່. ບໍ່ແມ່ນວ່າເຮົາຊິເອົາມາຊື່ດອກ ຄັນເອົາມາກໍດີ ຄັນໄດ້ເອົາກັນມາກໍດີ ຊິປົວແປງຮີດຄອງເຂົາຢູ່. ໂດຍໆໆ. ກໍຍັງບໍ່ໄດ້ຫຼາຍ ຍັງຄວາຍໂຕໜຶ່ງ. ຜູ້ສາວບ້ານນາທົ່ມ. ບ້ານນາທົ່ມ. ເມືອງຫຍັງ? ນາທົ່ມ ເຊຕະໝວກນີ້ນະ. ເຊຕະໝວກ. ແລ້ວຂ້ອຍຖາມວ່າຮູ້ຈັກບໍ່ພໍ່ແຫຼ້ກັບໝໍອັນນັ້ນຫັ້ນ? ເອົາ ຮູ້ຈັກຄົນລະພາກເຊ ວ່າຊັ້ນນະ. ພໍ່ແຫຼ້ກັບອັນນັ້ນ ກໍດຽວບໍ່ຈັກວ່າຢູ່ນາທົ່ມແຫຼະ ຂ້ອຍຊິຖາມເບິ່ງ. ຫາກບໍ່ໄດ້ຖາມອັນເມຍຂ້ອຍນັ້ນ ຊາວໂລນນະ. ເມຍຂ້ອຍກໍມີຜູ້ໜຶ່ງຢູ່ນາທົ່ມ. ອໍ ຊາວໂລນທີ່ວ່າ ຊາວໂລນຍັງງາມໆ ຫັ້ນເນາະ. ເອົາ ເດັກນ້ອຍອາຍຸ 16 ປີ. ສາວຫຍັງກະອາບນ້ຳຢູ່ເທິງເຮືອນບໍ່? ງາມໆ. ອັນນັ້ນນະ ອັນນັ້ນ ສາວຫຸນ. ສາວຫຸນ. ສາວຫຸນ ອາບນ້ຳໃນຊານຂ້ອຍນະ. ເປັນຈັ່ງໃດກໍ ສາວເຊຕະໝວກ ເປັນຈັ່ງໃດກໍ? ເອົາ ເພິ່ນວ່າ ອັນບັດມາ ອັນບັດນັ້ນແຫຼະ ຝາກເຂົ້າມາໃຫ້ກິນແດ່ເດີ ເພິ່ນວ່າ. ຝາກໄປສັງ? ຄັນເວົ້ານັ້ນ ຂ້ອຍຂຶ້ນໄປແລ້ວກໍລົງມານຳຂ້ອຍ ກໍມາຊີ້ເອົາເຂົ້າ ດຳຊອບດຳຊ່ອງ. ໂດຍໆ. ຂ້ອຍໄປຊີ້ອັນນັ້ນໄປສັງ ຄັນເວົ້ານັ້ນ. ມາແລ້ວໂທໄປຫາ ໂດຍ. ເພິ່ນວ່າ ຖາມວ່າພໍ່ແຫຼ້ກັບໝໍອັນນັ້ນນັ້ນ ເຈົ້າຮູ້ຈັກບໍ່? ຮູ້ຈັກ. ໂດຍ. ຢູ່ໃນໃສ? ຢູ່ໄກປານໃດກັບເຮືອນເຂົາ? ຢູ່ຄົນລະພາກເຊ. ໂດຍ. ບ້ານນາທົ່ມ ຂ້ອຍທົ່ວເບິດ ບ້ານນາທົ່ມ ບ້ານຄຳສະອີ ແຖວນັ້ນນັ້ນ ຂຶ້ນໄປພຸ້ນ ຂຶ້ນໃສ່ອັນຜາພີລາງ ກະແຕັບ ໄປທົ່ວເບິດແລ້ວ ວ່າອັນນັ້ນນະ. ລົງກໍໄດ້ ເດີ ຕົ້ນໄມ້ເດີ. ດຽວກ່ອນ ອໍ ຂ້ອຍມັດອັນນີ້ ບ້ານນາທົ່ມ. ດຶງມາ ດຶງລົງມາພີ້ອີກ ເຈົ້າດຶງຂຶ້ນໄປພຸ້ນນະ. ພໍແລ້ວບັດນີ້ ເຖິງບັດນີ້ນະ ມັນຊິບໍ່ເຖິງສາຍນັ້ນ. ຂ້ອຍຈັ່ງວ່າໄປທົ່ວທີບ ກະແຕັບນາພະລາງນີ້ ຂ້ອຍໄປອັນເຮືອນນັ້ນ ຊຸມເຂົາໝໍບຸນ ເຮືອນອັນນັ້ນ. ຂ້ອຍຕິດຜູ້ສາວຢູ່ຫັ້ນກະຈົນວ່າຊິເອົາກັນຜູ້ໃດ ຢູ່ບ້ານນາພີລາງໃດ. ໂດຍ. ຫາກດຽວນີ້ນັ້ນ ມັນກະຊິໄດ້ລູກໃພ້ລູກເຂີຍແລ້ວ ມັນເອົາຜົວແລ້ວ. ໂດຍ. ນ້ອງຊາຍເພິ່ນມາເອົາອັນເມຍຢູ່ອັນບ້ານສະໜາມໄຊນີ້ ເອົາອັນນີ້ ເອົາຊາວສີນີ້ກະຜູກຄໍຕາຍເດ້ ຫວ່າງ ອ້າວ ເດືອນຈັກເດືອນໃດບຸ. ທຳອິດນະຜູກ ຢາກຜູກນັ້ນ ທຳອິດນະເຂົາເຫັນຢາ. ເປັນຫຍັງໄປຜູກຄໍຕາຍເພິ່ນນະ? ບາດນີ້ລະ ເທື່ອທີສອງນີ້ເຂົາບໍ່ເຫັນລະ ພໍດີມັບໂຄໂລ. ອໍ. ເອົ້າ ຈັກເປັນຫຍັງລະ ອັນກິນແນວບໍ່ແມ່ນນັ້ນແຫຼະ ກິນແລ້ວເມຍເວົ້າແລ້ວ ອຸກໃຈແລ້ວແມ່ນບໍ່? ແມ່ເຖົ້າກໍບໍ່ມີ ພໍ່ເຖົ້າກໍບໍ່ມີດອກ ມີແຕ່ອັນນັ້ນແຫຼະ ມີແຕ່ອັນລຸງກັບເມຍຫັ້ນແຫຼະ. ຄິດບໍ່ອອກນອກບໍ່ເຂົ້າຕິ. ແຕ່ລູກອັນແຖວສີ ແລ້ວວ່າ ໂດຍໆໆໆ ບັກພອນນັ້ນ ອັນນັ້ນອ້າຍນັ້ນກໍດີ ລູກເຖົ້າອານ ຄົນບ້ານນັ້ນ ນາກະເຊາະນີ້. ໂດຍ. ຈັກຮອດພໍ່ເຂົາພຸ້ນແຫຼະ ເພິ່ນມາເອົານັ້ນແຫຼະ ອັນບັກອັນນີ້ນັ້ນ ບັກອັນນີ້ນ້ອງຊາວພວງ. ໂດຍ. ອັນເອື້ອຍມັນນະຊາວພວງ ເຮົາໄປຫຼິ້ນນັ້ນ ຫຼິ້ນແລ້ວ ຈົນໝໍຄຳມີນັ້ນ ຮ້ອຍໂທຄຳມີນັ້ນ ຈົນມານຳຂ້ອຍຮອດບ້ານພີ້ໃດ໋. ໂດຍ. ມັນນຳມັນມາຖາມຂ້ອຍ ອັນເລື່ອງອັນຂ້ອຍກັບອັນຜູ້ສາວນັ້ນ. ໂດຍ. ຈົນວ່າຕາແສງອັນພອນນັ້ນ ລາວເວົ້າວ່າ ໂອ້ຍ ລາວວ່າ ຕູ້ເອີຍ ລາວວ່າ ເອົາເມຍນີ້ກໍເອົາກໍແມ່ນຢູ່ແລ້ວ ລາວວ່າ ເຈົ້ານີ້ມັນຂ້າເມຍແລ້ວແຫຼະ ລາວວ່າ. ໂອ້ ຂ້າເມຍ ມາຄິດໃສ່ລາວວ່າ ເອົາປະ ເອົາປະບໍ່? ບໍ່ແມ່ນໂຕປະເນາະ ເຂົາປະເນາະ. ບໍ່ແມ່ນເຮົາປະເຂົາ ເຂົາປະເຮົາ ເນາະ. ເມຍແຕ່ລະຄົນມີແຕ່ເມຍປະເຈົ້າເນາະ. ເມຍແຕ່ປະເຮົາ. ໂຕ ມີແຕ່ເມຍປະ ບໍ່ເຄີຍປະເມຍ ຟັງເວົ້ານີ້ເນາະ. ບໍ່ ຄັນວ່າປະແລ້ວນະ ຂ້ອຍນຳເອົາເງິນເອົາຄຳຄືນມາແລ້ວນັ້ນ ຂ້ອຍກໍນຳໄປປົວແປງຄືນມາກໍຊິໄດ້ຢູ່ດອກ. ຄືອັນນີ້ແຫຼະນີ້ ໂທຫາຂ້ອຍຢູ່ ຮູ້ຈັກເບິດ. ອັນເມຍຜູ້ເມືອບ້ານກາງນີ້ນະ ຜູ້ເມືອສົ່ງ ຂ້ອຍກໍຮູ້ຈັກ ມັນບອກຂ້ອຍເບິດແລ້ວ. ໂດຍ. ເມືອແລ້ວຊື້ຂອງຢູ່ຂອງກິນໃຫ້ມັນຢູ່ໃນອັນຫຼັກ 3 ນັ້ນ. ມັນບອກຂ້ອຍເບິດ. ມາສົ່ງຂ້ອຍຮອດຫັ້ນ ມັນວ່າ. ໂດຍ. ກໍບໍ່ແມ່ນມັນຊິບໍ່ນັ້ນເນາະ ຂອງເບີໂທມັນ ເຮົາກັບຂ່າວໃຫ້ມັນຮູ້ຈັກຢູ່ ເບີໂທເຮົາກໍດີ ເບີໂທອັນມືຖືກໍ 0309744535. ມັນກໍຮູ້ຈັກແລ້ວ ຂອງເມືອແຕ່ພີ້ ມັນກໍຮູ້ຈັກຢູ່ ອັນເບີເຮົາເມືອແຕ່ພີ້ ຂອງເຮົາບໍ່ໄດ້ລຶບຈັກເທື່ອ. ໂດຍ ໂດຍ. ອັນນັ້ນ 0309744535 ນະ. ໂອ້ ມັນກໍໂທມາໃສ່ແລ້ວ ມື້ນັ້ນກໍອ້າວມັນໂທມາກໍດີ. ໂດຍ. ນັ້ນສຽງຂອງຄົນບ້ານກາງນັ້ນ ເຮົາຮູ້ຈັກຄູ່ຄົນແລ້ວ. ໂດຍ ໂດຍ. ມາເອົານຳແມ່ລາວວ່າ ເມຍໂຕນີ້. ວ່າຍັງຊິໄປເອົາຢູ່ດອກ ຈັກເຊັ່ນໃດ. ແຕ່ວ່າເມຍຂຶ້ນຮອດແລ້ວ ເຮົາກໍຍັງຊິນັ້ນຢູ່. ບໍ່ແມ່ນວ່າເຮົາຊິເອົາມາຊື່ດອກ ຄັນເອົາມາກໍດີ ຄັນໄດ້ເອົາກັນມາກໍດີ ຊິປົວແປງຮີດຄອງເຂົາຢູ່. ໂດຍ ໂດຍ. ກໍຍັງບໍ່ໄດ້ຫຼາຍຢູ່ ຍັງຄວາຍໂຕໜຶ່ງ. ອໍ. ຄວາຍໂຕນັ້ນກໍຢ່າງອັນນັ້ນ ເຮົາຊື້ອັນນັ້ນແທ້ກໍ 7-8 ລ້ານກໍໄດ້ແລ້ວ ຄວາຍຊ່ຳໃດຊ່ຳໜຶ່ງ. ໂດຍ. ກໍໄດ້ແຫຼະ ມາໃຫ້ເຂົາກິນນະ. ໂອ້ ປາພໍ່ໃຫຍ່ຍັງຫຼາຍຢູ່ ເຫັນຕີງຢູ່. ຍັງຫຼາຍໄດ໋. ຍັງຕີງຢູ່ເນາະ. ຫຼາຍຢູ່. ມື້ໃດຊິເອົາຜູ້ສາວມາກ້ອຍກິນນີ້? ພຸ້ນແຫຼະ ຟັງເບິ່ງ ອັນນັ້ນຍັງຊິເອົາຜູ້ສາວມາກິນຢູ່. ເອົາຜູ້ສາວທາງໃດເດ? ຫາຜູ້ສາວບ່ອນໃໝ່ອີກນະ. ເອົາບ່ອນໃໝ່ແລ້ວມານີ້ ບໍ່ເອົາແລ້ວ. ເອົາແນວໃດບ່ອນເກົ່ານະ ຫາຜູ້ໃໝ່ນະ. ຜູ້ເກົ່າບໍ່ເອົາມາແລ້ວ. ເປັນຫຍັງຈະບໍ່ເອົາມາ? ເອົາມານີ້ກໍກິນແລ້ວບັດ ກະໂຕກກະບຽນຖ້ວຍບ່ວງໂຄງລາຍ ໄປຫຍັງກໍບໍ່ລະ ກິນແລ້ວກໍໄປໂລດ. ໂອ້ ເພິ່ນແຮງຄັກ. ກິນແລ້ວແຊວໜີວ່າ ກິນແລ້ວແຊວໜີ. ຄັນເຮົາມີລູກມີເມຍຊະ ຜູ້ລ້າງຜູ້ອັນຊ່ວຍໃຄລະບໍ່ ນີ້ເຂົາ ມື້ນັ້ນບຸນລະວ່ານ ເຂົາມາສົ່ງຂັນໝາກເບັງ ພໍໄດ້ເຂົາມາລ້າງໃຫ້. ກໍບໍ່ແມ່ນຖືກມື້ວັນສິນນັ້ນຖືກ ເອົາໂກຍ ມັນຄັກ. ເຈົ້າໄດ້ລ້າງແລ້ວເນາະ. ປານນັ້ນ ມາເອົາແດ່ເດີ ພວກຂ້ອຍຊິໄປກິນປາເຈົ້າອີກ ເອົາໂກຍ. ຢ່າ ເອົາຜູ້ສາວນັ້ນເຕມາກິນພໍ່ໃຫຍ່. ສາວໃສ? ໄປຮັບເອົາຜູ້ສາວບ່ອນເຮົາໄປມື້ນັ້ນຫັ້ນ ທຳພະຫາ ບ້ານທຳພະນີ້. ໄປຮັບ ບໍ່ຍາກດອກອັນນີ້ນະ ໄປຮັບເອົາລາວມາຫຼິ້ນນີ້. ໄປເອົາ ມັນກໍມານຳໂລດແຫຼະນີ້ ບໍ່ຍາກ ໄປເອົາມື້ໃດກໍມາ ເຫັນບໍ່ບັດນີ້ນະ? ບໍ່ໄດ້ໄປເຮືອນລາວ ລາວເອົາຫຼານເນາະ ຫຼານບັກຫຼາຍນະ. ເອົ້າ ວ່າລະຍາກຫຼານເນາະ. ເຫັນບໍ່ໃນຫຼານ ອັນໃນຕາລາງເຂົາ? ເຫັນໃນເຮືອນ ໃນຕາລາງເຮືອນ ເຫັນແຕ່ຫຼານ ຈັກລາວຢູ່ໃສບໍ່ເຫັນ. ເຮືອນລາວເດັກນ້ອຍຫຼາຍເດ້. ຫາກບໍ່ເຫັນລາວ ບໍ່ໄດ້ເອີ້ນຫາ. ໜ້າຊິຢູ່ແຖວນັ້ນແຫຼະ ຂອງລາວ. ອັນບ່ອນອັນເຮືອນເຮົາໄປນະ ເຂົາກໍບໍ່ໄດ້ມາບໍ່? ບໍ່ ເຮົາໄປແຕ່ເຮືອນອັນນີ້ແຫຼະ ເຖົ້ານີ້ແຫຼະ. ໄປແຕ່ເຮືອນນັ້ນໂລດ. ເຂົາບໍ່ຮູ້ດອກ. ເຂົາກໍຢູ່ເບິດບໍ່? ຢູ່. ເຫັນບໍ່ຜົວນະ? ເຫັນ ຄົນຈ່ອຍໆ ສູງໆ ກໍບໍ່ໄດ້ເຖົ້າປານໃດໃດ. ຫາກລາວເປັນຫືດ ເປັນພະຍາດໂລກຫືດ. ຫາຍໃຈ ລາວເປັນຫືດໄດ໋. ເປັນຫືດນະ ຄົນປອດ ເປັນປອດ ເປັນປອດ ເປັນຫືດ ອັນນັ້ນແຫຼະ ຄົນເປັນປອດ ເປັນຫືດ ຫອບຫືດ. ຄັນວ່າ ຫາຍໃຈຍາກ ລາວຢາກເຊົານັ້ນ ລາວມາຫາເຮົາເຊົາ. ມັນເປັນປອດແບບນັ້ນໃດ ເປັນຫືດນັ້ນ. ໂດຍ ເອົາໃຫ້ກິນບໍ່ເກີນໄດ້ໝໍ້ສອງໝໍ້ເຊົາໂລດ. ໂດຍ ເປັນປອດນີ້ຈ່ອຍ ຈ່ອຍນຳປອດຫັ້ນແຫຼະ. ໂດຍ ຂອງວ່າບ່ອນມັນຕອງນ້ຳຕອງເລືອດ ໂດຍ ຢູ່ໃນປອດຫັ້ນ. ເຈົ້າບໍ່ປະຕິບັດໂຕນັ້ນແຫຼະ ໂອ້ຍ ຈ່ອຍແຮງຈ່ອຍເຂົາແຫຼະ ນັ້ນພຽງອີກ. ຂ້ອຍມີຜົວ ຢາຜົວອັນນັ້ນ ເຊົາແນວນັ້ນ ຂ້ອຍກິນອັນ ຊື້ຢາມາກິນນັ້ນ ຂ້ອຍເຈັບແຂ້ງນີ້ກໍຈັກເທົ່າໃດ. ມື້ນັ້ນລະໄປເຊໂນນະ ມື້ຊືນນັ້ນ ບໍ່ ກ່ອນຫັ້ນ ຂ້ອຍທ່ຽວໄປເຊໂນນີ້ລະຫ້າມື້ແລ້ວໃດ໋. ຫ້າມື້ຄັກໆ ໄປມື້ນັ້ນລະແວ່ຮ້ານນັ້ນຂາຍຢາເຖົ້ານັ້ນ. ໂດຍ ບ່ອນນັ້ນ ໃນນີ້ລະ ໃນຕິດວົງວຽນນີ້ລະ. ໂດຍ ຂ້ອຍເຈັບໃນນີ້ ເຈັບໃນຂໍ້ແຂ້ງນີ້ ເຈັບ ເຈັບໃນຫົວເຂົ່າ ເຈັບໃນໝາກກະບ້ານີ້ລົງມານີ້. ລາວວ່າ ລາວບໍ່ໃຫ້ຂ້ອຍກິນຊີ້ນງົວ ຊີ້ນຄວາຍ ແນວມັນລາວກໍບໍ່ໃຫ້ກິນລາວວ່າ. ແລ້ວມື້ເຊົ້າມາແລ້ວເອົາອອກຕາກແດດ ລາວວ່າຕາກແດດ ຢຽດແຂ້ງລາວວ່າ ຕາກແດດເດີລາວວ່າ. ມັນແປວ່າເຈົ້ານັ້ນບໍ່ ອັນ ແສງແດດບໍ່ອັນນັ້ນ ມັນບໍ່ອົບອຸ່ນລາວວ່າ. ລາວເວົ້າຖືກເບິດ ລາວເອົາຢາໃຫ້ສາມແຜງ. ໂດຍ ສາມແຜງນີ້ກິນມື້ເຊົ້າມື້ແລງເດີລາວວ່າ. ໂດຍ ຂ້ອຍມາກິນໄດ້ສາມມື້ນີ້ ບໍ່ໄດ້ປວດແລ້ວ. ໂດຍ ເຊົາແຫຼະ. ມື້ນັ້ນ ມື້ຂ້ອຍໄປ ມື້ທຳອິດນະ ມື້ໄປຊື້ຢາ ລົດຂ້ອຍຈົນລົ້ມ ຊຸມມັນຢູ່ໃນຫັ້ນ ຈົນມາໂຈມຂ້ອຍລຸກ ໄປ ປັນໃດ ມັນລອຍໃນແຂງກະບົກ ມັນລອຍເດ້ເບື້ອງນີ້ ມັນລອຍມາລົດຂອງເບື້ອງຈັງນີ້ ເຄື່ອງບໍ່ໄດ້ເລີຍ ເຄື່ອງບໍ່ໄດ້ ມັນລົ້ມລົດທັບເລີຍມື້ນັ້ນນະ. ພໍດີພວກນັ້ນຢູ່ໃນຮ້ານນະ ບ່ອນນັ້ນ ອະນຸສິດມາຊ່ອຍຂ້ອຍ ລາວຖາມລາວ ເຂົາຮູ້ຈັກຂ້ອຍເດ້ ໂດຍ ຂອງຄົນໃນໃສບໍ່ຈັກຂ້ອຍນະ ຮູ້ຈັກເບິດນະ ເດັກນ້ອຍກໍຍັງຮູ້ຈັກ ໂດຍ ຂອງເຂົາເບິ່ງໃນຄລິບນີ້. ບາດນີ້ ໂອ້ຍ ລາວເຈັບບໍ່? ບໍ່ໄດ້ເຈັບ ບໍ່ໄດ້ເຈັບປານໃດ. ໂອ້ ລາວ ແລ້ວເຂົາກໍຖາມເຈົ້າຕູ້ກ້ອນບໍ່? ແມ່ນແລ້ວວ່າ ແລ້ວເຂົາໄປເວົ້າພື້ນກັນນັ້ນ ອັນນີ້ແຫຼະ ອັນຂອງອັນກຳລັງນີ້ແຫຼະ ໂດຍ ມີບໍ່? ລາວວ່າມີ ໄປເອົາໂລດວ່າ. ວານນີ້ເຂົາກໍມາເອົາ ຍັງຍິນແຕ່ເຖົ້ານັ້ນເວົ້າວ່າ ຂ້ອຍກິນໂລດຊ່ອຍມ້ອຍຢູ່ ລາວວ່າ. ມັນເປັນຫຍັງລາວວ່າ. ໂດຍ ວານນີ້ລະ ໝໍເອົາເມືອວານນີ້ກໍຄົນວຽງຈັນຄືກັນ ໂດຍ ເອົາເມືອມັນກໍໃສ່ ວັນເຊົ້ານີ້ໂທມາຫົວແອະໆ ເປັນຈັ່ງໃດ? ໂອ້ ຄັກໆໆ ຫັ້ນ ເຫັນແລ້ວບໍ່? ລອງກິນ ໝໍນັ້ນມັນເປັນຈັ່ງຊີ້ ເປັນໃດ? ຂ້ອຍລະບໍ່ໄດ້ໂອບດິນໂພນນັ້ນເດ້ ເອົາແລ້ວ ເອົາມາພາກໄປໂລດ ພາກໃສ່ອອລິຊິດນີ້ກໍໄປເລີຍໂລດ. ໂດຍໆໆ ອັນໝໍນີ້ນະ ເຫັນບໍ່ຊັ້ນ? ເຈົ້າກໍເຫັນແລ້ວ ຂ້ອຍໂອບດິນໂພນມາໃຫ້ໝໍນີ້ນະ. ເຈົ້າຢູ່ໃນນີ້ບໍ່? ບໍ່ແມ່ນເນາະ ບໍ່ ບໍ່ໄດ້ຢູ່ ໝໍນັ້ນ ພໍ່ຈັນໄມ້ຢູ່ໃນນີ້ແມ່ນແຫຼະ ເນາະ ໂອບດິນໂພນແລ້ວ ຂ້ອຍກໍເອົາເຂົ້າໃນພຸ້ນ ເອົາເມືອບາດນີ້ ໝໍພຸ້ນແລ້ວກໍມັນກໍໄຂດິນໂພນອອກ ມັນພາດ ຄືນນີ້ມັນຈະມາຫົວ ຕອນເຊົ້ານີ້ນະ ຄັກໆໆ ມັນວ່າ ແນ່ ຄັນບໍ່ໃຜຊິໄປຕົວະກັນວ່າ ຂອງແນວນີ້ ໂດຍໆ ອັນເນາະ ໂຕນັ້ນນະ ມັນຂ້າມນ້ຳຫຼາຍ ນ້ຳຊີ ນ້ຳຊາ ໝູ່ຫັ້ນ ນ້ຳພະຍັງ ມັນຫຼາຍ ຫຼາຍແມ່ນ້ຳແລ້ວ ແມ່ນ້ຳນີ້ມັນບໍ່ແມ່ນບໍ່ສຳຄັນໃດ ໂດຍ ແມ່ນ້ຳນີ້ ນັບແຕ່ນ້ຳເຊນັ້ນເຊນີ້ ສຳຄັນເບິດທຸກນ້ຳໃດ. ເຈົ້າເອົາກະບໍ່ຄັກແລ້ວກະເອົາໄປເບິ່ງວ່າ ພາກຂອງ ພາກນີ້ ນ້ຳມັນ ນ້ຳຂອງນີ້ ໂດຍ ຂອງໃຜດີ? ຢາກຖາມເບິ່ງ ບໍ່ໄດ້ຫໍ່ບໍ່ໄດ້ຫຍັງ ອັນເອົາຂ້າມນ້ຳຂອງນີ້ຍັງໄປຮອດພຸ້ນຍັງດີຢູ່ນະ. ໂດຍ ໂອ້ຍ ມັນກະເບິດຄຸນໂລດແລ້ວ ກະຄິດເບິ່ງເຂົາເວົ້າວ່າ ເອົາອັນ ຫວ່ານງູເຫົ່າເນາະ ໂດຍ ໃສ່ອັນກອງແກ້ວນີ້ໄວ້ນີ້ ໃສ່ນີ້ລະອັດເນາະ ອັດນີ້ ໄປນີ້ ເອົາໄມ້ຖັງໂກກ ໂກກຢູ່ອັນ ແຕ່ບໍ່ທັນໄດ້ອັນນັ້ນ ຂ້າມມາ ບໍ່ທັນຄວາມວິດນັ້ນ ບໍ່ທັນວິດຊ້ຳ ແປວ່າຂອງເນາະນີ້ລະ ກາຍອັນ ອັນນີ້ໄປນະ ກາຍແດນໄປຈັກໜ້ອຍນະ ກາຍນ້ຳມັນແດນນະ ສົມມຸດວ່າ 1000 ແມັດ ອັນ 100 ແມັດເນາະ ແປວ່າໄດ້ 50 ແມັດແລ້ວ ໂດຍ ກາຍໄປຮອດພຸ້ນແລ້ວ 60 ແມັດແລ້ວວ່າຊັ້ນ ແຕ່ພີ້ໄປນັ້ນ ທາງໂລດບາດນີ້ມິດເຊີຍມ້ອຍ ຫັ້ນເດ ງຽບເລີຍເດ້ ເປັນອັນນັ້ນນະ ຍັງບໍ່ລຸຍ ແຕ່ໜຶ່ງມາທ້ອງຂີດລຶບ ແລ້ວກະທອງດຳກັບຄຳນີ້ແຫຼະ ບໍ່ເສຍຄຸນໂຕນີ້ ຍັງຄືເກົ່າ ຄຳໄດ້ຫວາ? ຄັນໄປພຸ້ນກະ 100 ກະ 100 ອັນເກົ່າ ຄັນໝໍຫວ່ານນັ້ນຫວ່ານນີ້ນະ ບໍ່ເອົາໄປກະໄດ້ ຄັນເຈົ້າບໍ່ຫໍ່ຂີ້ດິນນັ້ນ ໂດຍ ຄັນເຈົ້າຫໍ່ຂີ້ດິນໂພນບໍ ຫໍ່ຂີ້ດິນດາກ ທາງພີ້ນະຫໍ່ ແລ້ວໃສ່ຖົງຢາງຄັກໆ ແລ້ວໄປລະ ໂອ້ ຄືເກົ່າ. ລູກຫຼານເຂົາມາເຮັດກະຖົມກະຖາໄປນຳຂ້ອຍນີ້ ຄັນວ່າໄປພັງນັ້ນແຫຼະ ຂ້ອຍໃຫ້ເຂົາຫໍ່ໂລດ ໂດຍ ຂ້ອຍຝາກໄວ້ໃຫ້ລູກຂ້ອຍນີ້ ຄົນຈັກເທົ່າໃດຄົນຢູ່ພຸ້ນ ຂ້ອຍຫໍ່ແລ້ວ ຂ້ອຍເຮັດແລ້ວ ແລ້ວຂ້ອຍກະໃສ່ຂີ້ດິນໂພນໂອບ ແລ້ວເຂົາເອົາໄປ ໄປພຸ້ນ ໂດຍ ແລ້ວເຂົາແກະດິນອອກ ແລ້ວເຂົາປັນກັນ ກະຍັງຄືເກົ່າ. ໂດຍ ໝໍນັ້ນເດ້ ລູກລ້ຽງຂ້ອຍໃນບ້ານນີ້ ລູກບັກກຸນີ້ ເອົາໄປແລ້ວເຫ່ຍ ໝໍນັ້ນນະ ຂຶ້ນກົກອັນນັ້ນແຫຼະ ກົກບັກທຸລຽນນະ ຂຶ້ນຫັ້ນຂຶ້ນນີ້ ບໍ່ຈັກຮອດບ່ອນເຫ່ຍ ຫາໃສກໍບໍ່ເຫັນ ເມື່ອຫາແລ້ວ ແລ້ວແມ່ມັນມາມື້ວັນສິນດຳຫວ່າງກີ້ນີ້ ເຮັດໄປໃຫ້ອີກແລ້ວພໍ່ໃຫຍ່ເອີຍ ວ່າຊັ້ນ ເຮັດ ໂດຍ ເຮັດແລ້ວ ມີຄົນໄປແລ້ວ ເຮັດແລ້ວແລ້ວ ດຽວນີ້ນະ ຊິຝາກໄປໃຫ້ບັກນັ້ນນະ ອັນນັ້ນປາບຜີ ຫຼອດປາບຜີນະ ອັນນັ້ນນະ ເອົາໄປ. ອັນນັ້ນນະ ງຽບເລີຍມື້ນີ້ເນາະ. ບັດນີ້ບໍ່ລົມບໍ່ຫຍັງ ບັດນີ້ຕິ່ງ ງຽບເຊີຍມ້ອຍ ມິດເຊີຍມ້ອຍ ຝົນຊິຕົກບໍ່? ຈັກຝົນຊິຕົກ ມັນບໍ່ແມ່ນ ມັນກໍມີບາດຂາດບາດອັນນັ້ນຫັ້ນແຫຼະ ມັນກາຍເດືອນໜາວເລີຍເດ້ ມັນກາຍຍາມໜາວແຫຼະ. ມັນບໍ່ມີເມກ ເອົາຫຍັງລົມຫະ? ຮະ? ມັນບໍ່ມີຫັ້ນເມກຢູ່ເທິງຫະ? ໃນໃສ? ມັນບໍ່ມີເມກ ຈະເບິ່ງດູຫະ. ແມ່ນແຫຼະ ຄັນມີເມກກໍມີແຕ່ລົມ. ມັນນິ່ງໂລດເນາະ. ແປວ່າສະຫງົບຄັກມື້ນີ້ ເຫັນແຕ່ນັ້ນ ເຫັນແຕ່ທ້ອງຟ້າ ບໍ່ມີເມກເລີຍມື້ນີ້. ເອົາແລ້ວ ງຽບ ຂອງມັນເຮັດໃສ່ໃນນີ້ເດ້ ມັນໃຫ້ສະຫງົບເດ້ ອັນເພິ່ນຊິເລືອກ ອັນເລືອກລັດຖະບານນີ້ເດ້. ງຽບ ມັນກໍສະຫງົບເບິດໂລດແຫຼະ ປະເທດໃດກໍດີ. ສະຫງົບ ຂອງບໍ່ແມ່ນວ່າລັດຖະບານເນາະ ເລືອກເຈົ້າແຜ່ນດິນ ຄັນຊິເວົ້າແລ້ວນະ ໂດຍ ມັນກໍມີລິດມີເດດແຫຼ້ວ ໂດຍ ບໍ່ແມ່ນວ່າຊິບໍ່ມີລິດມີເດດ ຂະໜາດວ່ານາຍົກແມ່ນບໍ່ແຫຼະ ເລືອກຜູ້ແທນ ເພິ່ນຮ້ອງວ່າຜູ້ແທນ ຜູ້ແທນແຫຼະ ຜູ້ນີ້ເອົາຜູ້ນີ້ ປົດຜູ້ນີ້ ເອົາຜູ້ນີ້ມາແທນຫັ້ນນະ ແລະຜູ້ແທນເພິ່ນຮ້ອງຫັ້ນນະ ຈັ່ງຊີ້ດອກ. ຮະ ແນວໃດກໍໃຜເປັນກໍສາທຸ ບໍ່ໄດ້ປະໝາດ ເຈົ້າກົກເຈົ້າເຫຼົ່າ ປະເທດຊາດບ້ານເຮົາ ຜູ້ທີ່ເອົາບ້ານເອົາເມືອງ ເປັນບ້ານເປັນເມືອງ ກໍຍ້ອນນີ້ແຫຼະ ອັນນີ້ແປວ່າຜູ້ແທນນາຍົກນະ ຜູ້ຮັກສາເຈົ້າແຜ່ນດິນເຮົານີ້ແຫຼະ ແນວໃດກໍຜູ້ກະດຸກທຸກຍາກເນາະ ເປັນພໍ່ຄົນ ຜູ້ເປັນ ລຸ່ມຕົກລຸ່ມຕົກຄອຍ ກໍຜູ້ນີ້ແຫຼະ ເນາະ ເຊີດຊວນແຜ່ນດິນເຮົານັ້ນ ເບິ່ງແຍງແຂງຂອບນັ້ນ ຜູ້ນີ້ແຫຼະ ຄືກັນກັບພໍ່ບ້ານ ພໍ່ບ້ານແຫຼະ ພໍ່ເມືອງ ເຈົ້າເມືອງ ພີ່ນ້ອງ ພໍ່ເມືອງ ໂດຍ ເຈົ້າເມືອງ ເຈົ້າແຂວງ ບາດນີ້ ເຈົ້າແຂວງນີ້ກໍຮັກສາໄປຊ່ຳໜຶ່ງ ບາດນີ້ ເຈົ້າເມືອງກໍຮັກສາໄປຊ່ຳໜຶ່ງ ບາດນີ້ ເຈົ້າບ້ານກໍຮັກສາໄປຊ່ຳໜຶ່ງ ຮັກສາແຕ່ລະຕອນ ແຕ່ລະຕອນ ໂດຍ ແຕ່ຈຸແຕ່ໜ່ວຍຂຶ້ນໄປແລ້ວຮັກສາຄົນນີ້ ບໍ່ແມ່ນວ່າຊິປະຕາມກາງລາດຫາດຊາຍ ຫາເຮົາທຸກຍາກຂາດເຂີນອະນາຖາແນວໃດກໍໄປຫາຈຸຫາໜ່ວຍໃຫຍ່ຂຶ້ນ ໃຫຍ່ຂຶ້ນ ຮອດພໍ່ບ້ານ ຮອດພຸ້ນແຫຼະ ຮອດເຈົ້າເມືອງ ຮອດເຈົ້າແຂວງແລ້ວບາດນີ້ ໂດຍ ແລ້ວກໍແນວນັ້ນເພິ່ນກໍຊ່ວຍເຫຼືອເຮົາ ໂດຍ ອັນຊຸປະຕິທຽນວ່າເພິ່ນເກັບພາຊອກພາສີນັ້ນນັ້ນນີ້ ເກັບເພື່ອຫຍັງ? ກໍເກັບເພື່ອເຮົານີ້ແຫຼະ ເພື່ອໄປເບີກບານນັ້ນ ແຕ່ນັບແຕ່ພໍ່ບ້ານ ແຕ່ອັນດຽວນີ້ມັນບໍ່ມີຕາແສງ ມັນມີຫົວໜ້າແນວອື່ນເດ ຫົວໜ້າເຂດໜ້າຫຍັງໄປບາດນີ້ ໂດຍ ເຂດນັ້ນເຂດນີ້ ຕາແສງນະເບິດແລ້ວ ຕັ້ງແຕ່ເຮົາເກີດມາ ຕັ້ງແຕ່ຫົວຊ່ຳໂປມືຊ່ຳວານແຫຼະ ຢ່າງນີ້ໂລດ ຕາແສງນີ້ ອອກ ຕາແສງນັ້ນ ໂອ້ ຄົນຕະກີ້ເນາະ ຍາພໍ່ຕາແສງ ຍາພໍ່ຕາແສງນີ້ ກຳນັນເພິ່ນຮ້ອງ ດຽວນີ້ຢູ່ເມືອງໄທຍັງມີຢູ່ໃດ ອັນກຳນັນນະ ຢູ່ເມືອງລາວນີ້ເບິດແລ້ວກຳນັນນີ້ ໂດຍ ຜູ້ໃຫຍ່ບ້ານ ຜູ້ໃຫຍ່ຕາແສງນະ ເລີ່ມຊິໝົດແລ້ວເນາະ ສົມມຸດວ່າມື້ນັ້ນເດີ ເຮັດ ຕະກີ້ມີໜັງສືໃດ ໂດຍ ເຮັດໜັງສືປັບປັບປັບ ສົ່ງໃສ່ບ້ານນັ້ນ ສົ່ງ ມື້ນັ້ນກອງປະຊຸມຢູ່ບ້ານຕາແສງວ່າຊັ້ນ ເຈົ້າໄປແລ້ວບາດນີ້ ໂດຍ ຫົວໜ້າພໍ່ບ້ານໄປແລ້ວ ໄປແລ້ວກໍມາ ມື້ເຊົ້າບໍ່ ຫຼືວ່າມາແລງມາຮອດແລ້ວກໍເຄາະກະລໍເລີຍ ປ້ອງ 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 ບ້ານຂ້ອຍຕາຍຍ້ອນກະລໍນີ້ເທື່ອໜຶ່ງເລີຍເດ້ ເປັນຈັ່ງໃດ? ເອົ້າ ຢູ່ໃນເຮືອນນັ້ນ ເຮືອນພໍ່ທວງຕະກີ້ໃນບ້ານໝູ່ຂ້ອຍນີ້ ເຮືອນຕາທຽ